ອໍ ຕ້ອງໄປແບກເນາະ ໄປແບກຂຶ້ນມາ. ແມ່ນ. ເມື່ອຍປະໂທເລີຍເນາະ ເພື່ອຊິໄດ້ເນາະ. ເມື່ອຍ. ເມື່ອຍ ແບບວ່ານ້ອງບໍ່ທັນດຳນາເນາະ. ອັນນັ້ນ ເວລາວ່າງ ເອົາ ບັດແຕ່ລະມື້ນີ້ນ້ອງເຮັດຫຍັງທາງບ້ານເຈົ້າ? ຫາເຫັດເຜາະມາຂາຍ. ຫາເຫັດເຜາະມາຂາຍ? ແມ່ນ. ອໍ ມາພໍ້ນ້ອງຄົນໜຶ່ງເນາະ. ສະບາຍດີ. ສະບາຍດີ. ເຮືອນເຈົ້າບໍ່ນີ້ນ້ອງ? ແມ່ນ. ອໍ ສະມາເກົ່າແກ່ແທ້. ເຮັດຈັກປີແລ້ວນ້ອງ ເຮືອນເຈົ້ານີ້? 10 ປາຍປີແລ້ວ. 10 ປາຍປີເນາະ. ແມ່ນ. ອັນນີ້ເປັນໝູ່ບ້ານ ບ້ານຫຍັງນ້ອງ? ບ້ານໂຊໂລໃຫຍ່. ບ້ານໂຊໂລໃຫຍ່ ເມືອງຫຍັງ? ເມືອງຊະນະສົມບູນ. ເມືອງຊະນະສົມບູນ ແຂວງຈຳປາສັກເນາະ. ໂອ້ ພຸ້ນດ້ານຫຼັງນ້ອງເພິ່ນປູກໝາກພ້າວທຸກຄົນ. ມີໝາກພ້າວ ມີໝາກມີ້ ໝາກມ່ວງ. ມ່ວນເນາະທາງບ້ານເນາະ. ນີ້ກໍຊິເປັນຊ່ວງແບບລະດູເຮັດນາເນາະ. ໂດຍ. ນ້ອງກະໄຖນາຮຸດແລ້ວບໍ່? ຍັງ. ຍັງເນາະ. ບໍ່ທັນມີຄົນມາໄຖຊ່ວຍ. ໂດຍ. ອັນນີ້ນ້ອງຊື່ຫຍັງເດ? ຊື່ນີ. ນ້ອງນີ. ອາຍຸຈັກປີເນາະ? 19 ປີ. 19 ປີເນາະ. ນ້ອງບໍ່ໄດ້ຮຽນບໍ່? ບໍ່. ເປັນແນວໃດ? ບໍ່ມີເງິນ. ມີເງິນອອກ. ໂອ້ ເລີຍມາເຮັດໄຮ່ເຮັດນາເນາະ. ທາງບ້ານນ້ອງນີ້ສ່ວນຫຼາຍເຮັດແຕ່ນາບໍ່ ຫຼືວ່າເຮັດສວນເຮັດອີ່ຫຍັງກໍເຮັດ ຫຼືວ່າເຮັດແຕ່ນາສ່ວນຫຼາຍ? ເຮັດແຕ່ນາ. ເຮັດແຕ່ນາເປັນຫຼັກເນາະ. ແມ່ນ. ຮ້ອນເດ້ບ້ານເພິ່ນ. ຖ້າມີ FC ຢາກມາຫຼິ້ນນີ້ ມາກິນໝາກພ້າວນີ້. ໂອ້ ໝາກພ້າວກຳລັງນ້ອຍເນາະ. ແມ່ນ. FC ມາຫຼິ້ນໄດ້ບໍ່ບ້ານເຈົ້າ? ໄດ້. ແຕ່ວ່າມາຍາກໜ້ອຍໜຶ່ງເນາະ. ແມ່ນ. ເປັນແບບຊົນນະບົດ ທີ່ຕ້ອງໄດ້ຂ້າມເຮືອ ທາງກໍຂີ້ລ້າຍອີ່ຫຼີ. ມານີ້ໃຊ້ເວລາເກືອບເບິດມື້ພຸ້ນແຫຼະ. ມື້ນີ້ບ່າວເລກໍເດີນທາງມາທີ່ຈຳປາສັກ ບ້ານໂຊໂລໃຫຍ່ເນາະ ມາພໍ້ນ້ອງຄົນໜຶ່ງ ນ້ອງນີ ແຕ່ວ່າເຮືອນເພິ່ນນ້ອຍໆເດ້. ຢູ່ເຮືອນນ້ອງນີ້ຢູ່ຈັກຄົນ? ຢູ່ຫ້າຄົນ. ຫ້າຄົນເນາະ. ແມ່ນ. ເພິ່ນລ້ຽງເປັດລ້ຽງໄກ່ເດ້ ເບິ່ງພຸ້ນເບິ່ງ ໄກ່ໂຕແບບລຸ້ນໃຫຍ່ເນາະ. ຍັງອີກປະມານຈັກອາທິດຊິໄດ້ດຳນາເນາະ? ຍັງເປັນເດືອນ. ຍັງດົນບໍ່? ແມ່ນ. ອໍ ແບບວ່າຝົນກຳລັງເລີ່ມຕົກເນາະ ຝົນເລີ່ມຕົກພີ່ນ້ອງ. ຕະມ່ວນຢູ່ໃດ໋. ສົມມຸດ FC ເພິ່ນຢາກມາດຳນາຊ່ອຍນີ້ ໄດ້ບໍ່? ໄດ້. ຖ້າເພິ່ນດຳບໍ່ໄດ້ ຈ້າງເອົາເນາະ. ແມ່ນ. ຢາກຂໍອະນຸຍາດຖາມເລື່ອງສ່ວນຕົວເດີ ນ້ອງນີນີ້ມີຜູ້ບ່າວແລ້ວບໍ່? ບໍ່ ຖາມແບບຕົງໆເລີຍ ບໍ່ມີເນາະ. ແມ່ນ. ໄກ່ເພິ່ນກໍແບບຮ້ອງເລີຍນະ ເພິ່ນແບບວ່າຢ້ານບ່າວເລມາເຮັດຄລິບນະ ແບບວ່າເທື່ອແລກເນາະ ມັນກໍເລີຍແບບຕົກໃຈໜ້ອຍໜຶ່ງ. ແບບລ້ຽງເປັດລ້ຽງໄກ່. ອໍ ເຈົ້າຍັງໂຕ່ງນ້ຳຝົນບໍ່? ແມ່ນ. ອໍ ເອົາ ບໍ່ມີນ້ຳໂປ່ມ ນ້ຳເຈາະ ນ້ຳຫຍັງບໍ່ມີເນາະ? ແມ່ນ. ໂອ້ ເພິ່ນຍັງໂຕ່ງນ້ຳຝົນໃຊ້ຢູ່ເລີຍນີ້ ພຸ້ນນາ. ອັນນີ້ເປັນນ້ຳກິນບໍ່ ຫຼືວ່ານ້ຳຈະໃຊ້ໂຕນີ້? ນ້ຳກິນ ເຖິງນ້ຳກິນນ້ຳໃຊ້ເນາະ. ຖ້າຝົນບໍ່ຕົກເຮັດແນວໃດ? ລົງໄປນ້ຳເຊ. ແມ່ນ. ໄປແບກຂຶ້ນມາເນາະ. ອໍ ບໍ່ມີໂປ່ມ ບໍ່ມີນ້ຳເຈາະ ນ້ຳບາດານສັງ. ອໍ ຕ້ອງໄປແບກເນາະ ໄປແບກຂຶ້ນມາ. ແມ່ນ. ເມື່ອຍປະໂທເລີຍເນາະ ເພື່ອຊິໄດ້ເນາະ. ເມື່ອຍ. ເມື່ອຍພີ່ນ້ອງ ແຕ່ວ່າກໍຈຳເປັນເນາະ. ແມ່ນວ່າທາງບ້ານນ້ອງນີ້ແບບ ສ່ວນຫຼາຍນີ້ເຂົາໄປແບກແຕ່ຫ້ວຍບໍ່ ອັນນັ້ນແຕ່ນ້ຳເຊບໍ່ ຫຼືວ່າແບບວ່າແນວໃດຫັ້ນນະ ອ້າຍຢາກຖາມ. ຄັນເຂົາມີເງິນເຂົາກໍຊື້ໂປ່ມ. ອໍ ມີເງິນນີ້ເຂົາຈະຊື້ໂປ່ມ ແລ້ວກໍໂປ່ມນ້ຳຂຶ້ນມາເນາະ. ແມ່ນ. ໂອ້ ສ່ວນຫຼາຍແບບວ່າໃຊ້ໂປ່ມເບິດບໍ່ ຫຼືວ່າແນວໃດ? ສ່ວນຫຼາຍເລີຍ ຄົນມີເງິນເຂົາກໍໃຊ້ໂປ່ມ. ອໍ ຄັນວ່າບໍ່ມີກໍຕ້ອງຈຳເປັນລົງໄປນ້ຳເຊພຸ້ນເລີຍເນາະ. ແມ່ນ. ອໍ ເອົາ ບັດນ້ອງອາບເດ ອາບຢູ່ກະພຸ້ຍນີ້ບໍ່ ຫຼືວ່າໄປອາບຢູ່ຫ້ວຍ ຢູ່ນ້ຳເຊຄືກັນ? ຢູ່ນ້ຳເຊ. ອໍ ອາບຢູ່ນ້ຳເຊພີ່ນ້ອງ. ນີ້ເປັນເຮືອນນ້ອງເພິ່ນ ແບບຍັງແບບເກົ່າແກ່ຫັ້ນນະ. ດອກເບິດແລ້ວທາງນີ້ເນາະ. ນ້ອງນີ້ເປັນສາວໂສດ ບໍ່ມີຜູ້ບ່າວແທ້ເດ້ເນາະ. ແທ້. ສົມມຸດວ່າ FC ບ່າວເລທາງຝັ່ງໄທ ຫຼືວ່າທາງສະຫະລັດ ທາງແຄນາດາ ທາງຝຣັ່ງເສດ ແບບວ່າຫຼາຍໆປະເທດເນາະ ກໍໄດ້ຕິດຕາມເບິ່ງ ຄລິບບ່າວເລ່ຢູ່. ຖ້າເຂົາເຈົ້າແບບວ່າສົງສານຢາກຊ່ວຍເຫຼືອນີ້ ກໍດີໃຈເດ້ເນາະ. ແມ່ນ. ນ້ອງຢາກໄດ້ຫຍັງໃນຊີວິດ? ຢາກໄດ້ໂທລະສັບ. ຢາກໄດ້ໂທລະສັບ? ແມ່ນ. ອ້າວ ມີໂທລະສັບບໍ່ນີ້? ແມ່ນ. ໂອ້ ບໍ່ມີໂທລະສັບພີ່ນ້ອງ. ຢາກໄດ້ລຸ້ນຫຍັງ? ລຸ້ນໃດກໍໄດ້ບໍ່? ແມ່ນ ລຸ້ນໃດກໍໄດ້. ຢາກໄດ້ໂທລະສັບ ເພິ່ນບໍ່ມີໂທລະສັບ. ບ່າວເລ່ຄິດແຕ່ວ່ານ້ອງເພິ່ນມີໂທລະສັບ ຊິຂໍເຟສຂໍລາຍໃຫ້ FC ຫັ້ນນະ. ເປັນສາວໂສດແທ້ເນາະ ແຕ່ວ່າບ້ານເພິ່ນຍັງເປັນບ້ານນອກຢູ່ ເປັນຊົນນະບົດຫັ້ນນະ. ເຮັດຈັ່ງໃດດີບັດນີ້ເນາະ? ແຕ່ວ່າ FC ໃຈດີທາງໃດກໍໄດ້ເນາະ ຖ້າວ່າຢາກຊ່ວຍເຫຼືອນ້ອງເພິ່ນຊື້ໂທລະສັບ ແລ້ວກະແຊັດຫຼິ້ນແຊັດຄຸຍໄດ້ເດ້ເນາະ. ບໍ່ມີໂທລະສັບ ຖືວ່າຢາກຍາກແດ່ໜ້ອຍໜຶ່ງພີ່ນ້ອງ. ຝົນຕົກແບບນີ້ກະແບບວ່າທາງບ້ານເຈົ້ານີ້ ທາງເຂດຮ້ອນນີ້ ເຂົາເຈົ້າວ່າເຫັດເຜາະຫຼາຍບໍ່ ແມ່ນບໍ່? ພໍໄດ້ຂາຍຢູ່. ອໍ ເຂົາຊື້ກັນເດ້ເນາະ. ແມ່ນ. ໂລລະຈັ່ງໃດເນາະ? ໂລລະ 80. ໂລລະ 80 ກະບໍ່ຮອດ 200 ບາດ. ອໍ 80 ອີ່ຫຼີນີ້? ແມ່ນ. ໂລລະ 80 ກະບໍ່ຮອດ 200 ບາດທຸກຄົນ. ໂລລະ 80 ປະມານຮ້ອຍເທົ່າໃດວະ ບໍ່ຈັກແລ້ວເນາະ ບໍ່ຮອດ 200 ບາດ. ບໍ່ຮູ້ວ່າທາງຝັ່ງໄທກິໂລລະເທົ່າໃດ. ນີ້ກະເປັນບັນຍາກາດຍາມມື້ແລງເດີ ຕອນນີ້ກະ 4 ໂມງແລງ. ໜຶ້ງເຂົ້າແລ້ວບໍ່? ຍັງ. ໄກ່ເພິ່ນກະຮ້ອງເລີຍຢູ່ທຸກຄົນ. ບໍ່ມີໂທລະສັບອີ່ຫຼີເນາະ. ແມ່ນ. ໂອ້ ຕາເສຍດາຍທຸກຄົນ. ອາຍຸຈັກປີລືມແລ້ວ 19 ປີບໍ່ 18 ປີເນາະ. 9 ປີ. ແຕ່ກີ້ກະເຄີຍມີບໍ່ໂທລະສັບ ຫຼືວ່າເປັນແນວໃດ? ບໍ່ເຄີຍມີ. ບໍ່ເຄີຍມີ. ເຫັນໝູ່ຫຼິ້ນຢາກໄດ້ເດ້ເນາະ. ບໍ່ເຄີຍມີໂທລະສັບ ແຕ່ອີ່ຕົນຢູ່ທຸກຄົນ. ເນາະ ບາງທີວ່າ FC ບ່າວເລ່ສະໜັບສະໜູນນ້ອງ ບ່າວເລ່ກະເປັນສະພານບຸນໃຫ້ເດີເນາະ. ນີ້ກະເດີນທາງມາທີ່ຈຳປາສັກ ອີກດົນໆພຸ້ນແຫຼະ ນ້ອງເພິ່ນຈັ່ງຊິໄດ້ດຳນາ ເພິ່ນວ່າ ເພາະວ່າບໍ່ທັນຫວ່ານກ້າບໍ່? ແມ່ນ. ອໍ ກ້າກະຍັງທັນຫວ່ານທຸກຄົນ. ຫາກນ້ຳມີແລ້ວເນາະ ກະເຫັນຢູ່ນ້ຳບໍ່ຫຼາຍເນາະ ເລັກນ້ອຍ. ແຕ່ວ່າບ້ານນ້ອງເພິ່ນມ່ວນເດ້ ລ້ຽວໄປທາງມັນຊິເປັນແບບບັນຍາກາດທົ່ງນາ ແລ້ວກະມີນ້ຳເຊນຳເນາະ. ດຽວມີເວລາບ່າວເລ່ຊິບິນໂດຣນເດີ ມຸມສູງຖ່າຍໃຫ້ທຸກຄົນເບິ່ງ. ບ້ານໂຊໂລໃຫຍ່ ເມືອງຊະນະສົມບູນ ແຂວງຈຳປາສັກ ລາວໃຕ້ເນາະ. ຢູ່ນີ້ຊົນເຜົ່າຫຍັງ? ຊົນເຜົ່າລາວບໍ່? ແມ່ນ. ຊົນເຜົ່າລາວ ແບບວ່າບໍ່ໄດ້ມີແບບພາສາຄືທາງແບບແຂວງເຊກອງເນາະ. ແມ່ນ. ເວົ້າ ໂອ້ ສ່ວນຫຼາຍເຂົາຈະເວົ້າແບບນີ້ເນາະ. ນີ້ເປັນຊົນເຜົ່າລາວທຸກຄົນ. ບ້ານນ້ອງມີວັດເດ້ເນາະ ມີບໍ່? ມີ. ມີວັດພຽງ. ຄືວ່າທາງບ້ານນ້ອງນີ້ກະມີຮ້ານຂາຍຂອງບໍ່? ແບບຂາຍເຄື່ອງຂາຍຫຍັງ? ບໍ່ມີ. ບໍ່ມີ. ເອົາ ບັດເວລາເຮົາຢາກຊື້ແບບເຄື່ອງໃຊ້ ແນວກິນແນວຢາກນີ້ ເຮົາໄປຊື້ທາງໃດ? ພາກວ່າພຸ້ນ ໄປນອກນາ. ອໍ ເຮົາຕ້ອງໄດ້ຂ້າມເຊ ເຮົາຕ້ອງໄດ້ຂ້າມນ້ຳເຊໄປພາກນັ້ນເນາະ. ແມ່ນ. ອໍ ເຮົາຕ້ອງໄດ້ຂ້າມນ້ຳເຊ ບ້ານເພິ່ນມີແມ່ນ້ຳເຊ ແມ່ນ້ຳເຊຫຍັງນະ? ເຊໂດນບໍ່? ແມ່ນ. ເປັນແມ່ນ້ຳເຊໂດນທຸກຄົນ. ກະຍາກເຕີບເນາະ. ພາຍເຮືອບໍ່ ຫຼືວ່າຂີ່ເຮືອບັກ? ພາຍເຮືອ. ພາຍເຮືອ. ແບບວ່ານ້ອງບໍ່ທັນດຳນາເນາະ. ອັນນັ້ນ ເວລາວ່າງ ເອົາ ບັດແຕ່ລະມື້ນີ້ນ້ອງເຮັດຫຍັງທາງບ້ານເຈົ້າ? ຫາເຫັດເຜາະມາຂາຍ. ຫາເຫັດເຜາະມາຂາຍ? ແມ່ນ. ໂອ້ ພໍໄດ້ເງິນໃຊ້ເນາະ. ແມ່ນ. ກິໂລລະເທົ່າໃດ? 80 ບໍ່? ແມ່ນ. ເຫັດເຜາະ ອັນເຫັດເຜາະໜັງບໍ່ ຫຼືວ່າເຫັດເຜາະຝ້າຍ? ເຫັດເຜາະໜັງ. ເຫັດເຜາະໜັງ ກິໂລລະ 80 100 ກວ່າບາດທຸກຄົນ. 100 ກະ 60 ພັນ 60 ປາຍພັນໜ້ອຍໜຶ່ງ. ໄປຫາໄດ້ຫຼາຍໂລແລ້ວບໍ່? ມື້ນີ້ບໍ່ໄດ້ໄປເນາະ. ແມ່ນ. ອໍ ທີ່ວ່າໄດ້ຫຼາຍແລ້ວ ຊິໃຫ້ນ້ອງນີເພິ່ນຝາກໃຫ້ FC ທາງຝັ່ງໄທ ທາງສະຫະລັດນຳ. ຮອດສະຫະລັດ ຖ້າເມືອສະຫະລັດນີ້ ເຫັດເຜາະຊິໄດ້ຂີ່ຍົນ. ບ່າວເລ່ຍັງບໍ່ເຄີຍຂີ່ນະທຸກຄົນ. ນ້ອງນີແຮ່ງແລ້ວແລ້ວນະ ແຮ່ງບໍ່ເຄີຍແລ້ວເນາະ. ຂະໜາດຄືບໍ່ເຫັນມີຫຼອກມີລົດນີ້ ລົດຈອກລົດຈັກກໍບໍ່ມີຊ້ຳ. ບໍ່ໄດ້ມີລົດຈັກບໍ່ເຈົ້າ? ບໍ່. ເອົາ ບັດຊິໄປໃນເມືອງເດ ເຮັດຈັ່ງໃດ? ຂີ່ລົດຫຍັງໄປ? ບໍ່ໄດ້ໄປ. ບໍ່ໄດ້ໄປ. ອໍ ບໍ່ມີເງິນ ບໍ່ໄດ້ໄປ. ຫາກແມ່ນເລີຍທຸກຄົນເນາະ ເພິ່ນບໍ່ມີລົດຈັກເດ້ນີ້ ບໍ່ມີອີ່ຫຼີບໍ່ນີ້? ບໍ່. ລົດຈັກບໍ່ມີ ນ້ຳກະໂຕ່ງນ້ຳອັນນີ້ແຫຼະກິນ ນ້ຳຝົນ ນ້ຳໃຊ້ກໍເປັນນ້ຳຝົນ ບາງທີກໍນ້ອງເພິ່ນໄປຕັກ. ເອົາ ບັດທໍ່ອັນນັ້ນ ທໍ່ອີ່ຫຍັງ ທໍ່ເອົານ້ຳເຂົ້ານາບໍ່? ແມ່ນ. ຈັ່ງໃດຢ້ານວ່າ FC ເຂົ້າໃຈຜິດວ່າ ອັນທໍ່ຫຍັງເນາະ ດຽວຊິຖາມບ່າວເລ່ ນັ້ນເປັນທໍ່ທີ່ເຂົາເຈົ້າເອົານ້ຳແບບວ່າ ເອົາໃສ່ຕາມໄຮ່ນາຫັ້ນນະທຸກຄົນ ທໍ່ນັ້ນເນາະ ໂຕ່ງນ້ຳກິນ. ເອົາ ເວລາໂຕ່ງແນວນີ້ນີ້ ບັດເວລາເຮົາຊິກິນນີ້ ເຮົາກໍຕົ້ມບໍ່? ຕົ້ມແຫຼະເນາະ. ແມ່ນ. ຕ້ອງຕົ້ມທຸກຄົນ ເພາະວ່າຊ່ວງລະດູຝົນນ້ຳມັນບໍ່ຢາກອັນນີ້ປານໃດ ອີກຢ່າງກໍຂີ້ໝ້ຽງຈາກສັງກະສີ. ເຮືອນເພິ່ນແບບຕາລຸໂຕນຢູ່ເນາະ. ຄ່ຳແລ້ວ ຊິໜຶ້ງເຂົ້າແລ້ວບໍ່? ຊິກຽມໜຶ້ງເຂົ້າແລ້ວທຸກຄົນ. ອ້າວ ເນາະທຸກຄົນເນາະ ບ່າວເລ່ມື້ນີ້ກໍໄດ້ເດີນທາງມາທີ່ແຂວງຈຳປາສັກ ບ້ານສຸໂລໃຫຍ່ ເມືອງຊະນະສົມບູນເນາະ ແຂວງຈຳປາສັກ. ພີ່ນ້ອງເຮົາກະຂໍຈົບຄລິບໄວ້ ມື້ນີ້ກະມາພໍ້ນ້ອງນີເພິ່ນ ສາວລາວໂສດ ຖານະທຳມະດາ ຖືວ່າຈົນແດ່ແຫຼະ ເສຍດາຍ ໃຄແຕ່ວ່າມີໄຟຟ້າເນາະ ໃຄແຕ່ວ່າມີໄຟຟ້າ. ມື້ໜ້ານີ້ຝົນບໍ່ຕົກນີ້ເມື່ອຍເລີຍເຈົ້າ ແບກນ້ຳ ມື້ໜຶ່ງນີ້ ນ້ອງແບກນີ້ ຄັນວ່າໄປຕັກຢູ່ຫ້ວຍນີ້ ບໍ່ຢູ່ນ້ຳເຊນີ້ ຈັກຖ້ຽວມື້ໜຶ່ງ? ຫ້າຖ້ຽວ. ຫ້າຖ້ຽວ ຖ້ຽວລະສອງຄຸ ຫ້າຖ້ຽວກະ 10 ຄຸ. ຄັນຕັກຫຼາຍຖ້ຽວກໍເມື່ອຍພີ່ນ້ອງ ຜູ້ຍິງຕົວຄົນດຽວ. ພໍ່ແມ່ເພິ່ນໄປໃສເດຕອນນີ້? ໄປເຮັດວຽກບໍ່? ແມ່ນ ໄປເຮັດວຽກ ໄປເຮັດວຽກ. ສ່ວນຫຼາຍຄົນທາງນີ້ແບບວ່າເຮັດວຽກເຮັດງານເນາະ ເຮັດນາ ອາຊີບຫຼັກໆເຮັດນາເນາະ. ແມ່ນ. ດຽວກໍຈົບຄລິບໄວ້ເດີທຸກຄົນເນາະ ແຕ່ວ່າຢາກໄດ້ເຟສໄດ້ລາຍກໍບໍ່ຮູ້ຊິໃຫ້ ເພາະວ່ານ້ອງເພິ່ນບໍ່ມີໂທລະສັບ ບໍ່ມີແທ້ເນາະ. ຖ້າວ່າຢາກແຊັດນຳນ້ອງກໍບໍ່ຮູ້ຊິໃຫ້ເດີພໍ່ແມ່ພີ່ນ້ອງເນາະ. ນ້ອງເພິ່ນກໍແບບໜ້າຄຶມ ງາມຢູ່. ເພິ່ນ FC ເພິ່ນຢາກລົມນີ້ ຖ້າເພິ່ນສະໜັບສະໜູນຊ່ວຍເຫຼືອເຈົ້ານີ້ ນ້ອງຢາກລົມແບບວ່າຜູ້ບ່າວອາຍຸປະມານຈັກປີ? ໄດ້ເບິດ. ແນວໃດກໍໄດ້ເນາະ. ແມ່ນ. ຂໍແຕ່ເຂົາລ້ຽງດູເຮົາໄດ້ພີ່ນ້ອງ ຮັກຈິງ. ຄັນໄດ້ຜົວຝັ່ງໄທ ຫຼືວ່າທາງສະຫະລັດນີ້ ໃຫ້ຜົວມາຢູ່ນີ້ບໍ່ ຫຼືວ່າໄປທາງພຸ້ນ? ຢູ່ໃສກໍໄດ້. ໃສກໍໄດ້ເນາະ. ແມ່ນ ຢູ່ໃສກໍຮັກແພງກັນຄືເກົ່າ. ຂໍອະນຸຍາດເດີ ນີ້ເພິ່ນໃສ່ສິ້ນ ສິ້ນແບບເປັນເອກະລັກຂອງຊາວລາວເນາະ ທາງຊົນນະບົດບ້ານນອກບ້ານນາພີ່ນ້ອງ. ເອົາ ສຳລັບຄລິບນີ້ ບ່າວເລ່ຂໍຈົບຄລິບໄວ້ເດີ ສະບາຍດີ.